ສະບາຍດີທ່ານອາຈານ, ຂ້າພະເຈົ້າມີນາມວ່າ ທ້າວ ອະດິສອນ ພາວົງ ເນາະ. ມື້ນີ້ກະຊິມາອ່ານບົດອ່ານເສີມທັກສະພາສາລາວເນາະ ເລື່ອງເມືອງຫຼວງພະບາງເນາະ. ເມືອງຫຼວງພະບາງເປັນແນວໃດ? ເຮົາກະຊິເລົ່າຄວາມເປັນມາຂອງເມືອງຫຼວງພະບາງ. ເມືອງຫຼວງພະບາງຕັ້ງຢູ່ໃນແຂວງຫຼວງພະບາງ ທາງພາກເໜືອຂອງປະເທດລາວ. ເປັນເມືອງທີ່ເກົ່າແກ່ເມືອງໜຶ່ງທີ່ບໍ່ຖືກສົງຄາມທຳລາຍຄືເມືອງອື່ນໆເນາະ. ເມືອງຫຼວງພະບາງເປັນເມືອງທີ່ມີທັດສະນີຍະພາບ ແລະ ພູຜາປ່າໄມ້ຂຽວສົດງົດງາມໂອບອ້ອມຕົວເມືອງ. ປູຊະນີຍະສະຖານທີ່ສຳຄັນມີຊື່ສຽງເນາະ ເຊັ່ນ ວັດຊຽງທອງ, ວັດວິຊຸມ, ພະທາດພູສີ ແລະ ບູຮານສະຖານທີ່ເກົ່າແກ່ເນາະ ເຊັ່ນ ພະລາຊະວັງເກົ່າແກ່ ແລະ ອື່ນໆ. ນອກຈາກນີ້ຍັງມີສິລະປະວັດທະນະທຳ ແລະ ຮີດຄອງປະເພນີອັນດີງາມ ເຊັ່ນ ການແຫ່ນາງສົງຂານ, ຟ້ອນນາງແກ້ວ, ຂັບທຸ້ມຫຼວງພະບາງ, ຕະຫຼອດຮອດສະຖາປັດຕະຍະກຳ, ການແກະສະຫຼັກ ແລະ ສີໄມ້ລາຍມືອັນປານີດເນາະ. ທັງໝົດນີ້ແມ່ນມູນເຊື້ອມໍລະດົກຕົກທອດເນາະ ອັນລ້ຳຄ່າທີ່ບັນພະບຸລຸດໄດ້ສ້າງມາ ແລະ ຍັງຄົງເຫຼືອໄວ້ໃຫ້ລຸ້ນຫຼັງໄດ້ຮູ້ໄດ້ເຫັນເນາະ. ລະກະດັ່ງນັ້ນ ທາງອົງການຢູເນສໂກເນາະ ຈຶ່ງໄດ້ຮັບຮອງເອົາເປັນເມືອງຫຼວງພະບາງເປັນເມືອງມໍລະດົກແຫ່ງທຳອິດຂອງລາວ ເອົາເປັນຢ່າງເນາະ ເປັນທາງການໃນວັນທີ 5 ເດືອນທັນວາ ປີ ຄ.ສ. 1995 ເນາະ. ປະຊາຊົນລາວທຸກຄົນມີຄວາມພາກພູມໃຈເນາະ ທີ່ທາງອົງການຢູເນສໂກເນາະ ໄດ້ຮັບຮອງເອົາເປັນເມືອງຫຼວງພະບາງເປັນເມືອງມໍລະດົກໂລກເນາະ. ສະນັ້ນ ພວກເຮົາທຸກຄົນຄວນຊ່ອຍເຫຼືອການປົກປັກຮັກສາເມືອງມໍລະດົກໂລກແຫ່ງນີ້ໄວ້ ໃຫ້ຍືນຍົງຕະຫຼອດໄປເນາະ. ທັງເບິດນີ້ກະເປັນປະຫວັດຄວາມເປັນມາຂອງຫຼວງພະບາງເນາະ. ຂ້າພະເຈົ້າກະຂໍລາພຽງແຕ່ເທົ່ານີ້. ຂໍຂອບໃຈ.